ນ້ຳພຸ ເນາະ ແມ່ນລະວ່າ ຊື້ແວ່ນຕົງແວ່ນຕາກັນເລີຍ ມາກັນຖ່າຍຮູບ ໄປນຸດ ໄປໃຫ້ພວກນຸດອັນຖ່າຍໃຫ້ ແມ່ຫ້າ ເປັນວິວນ້ຳຕົກ ປ້າຍເຂົາກໍຂຽນວ່າທາງຂຶ້ນ ມີໃຄເລືອກໄໝ ເຖິງຈະທັນຄົນແລກ ຄັບ ເຂົາທຳເໝືອນລັງນົກໄງ ຂຶ້ນໄປຂ້າງບົນນີ້ນະ ນີ້ໄປຖ່າຍ ຂຶ້ນໄປຖ່າຍຮູບ ຖ່າຍຮູບລັງນົກ ນີ້ຈະເປັນໃບເຕີຍທຸກຄົນ ໃບເຕີຍຢູ່ບ້ານເຮົາກໍມີຫຼາຍໆໃບເຕີຍ. ໄປຢູ່ຂ້າງນັ້ນ ໄປເບິ່ງລັງນົກກັນເລີຍ. ຂ້າງລ່າງຈະມີນ້ຳນະທຸກຄົນ. ໄປ ເອົາໄປທາງນີ້. ໂອ້ ທາງນັ້ນຈະເປັນນາ ທົ່ງນາ. ທາງເຮົາມາເມື່ອກີ້. ນີ້ຈະເປັນທາງຕັນ. ເຮີ້ຍ ກັບ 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 ກັບໄປທາງເດີມ. ນັ່ງພັກຜ່ອນກິນນ້ຳ ເດ້ ດັງແລ້ວ ກິນນ້ຳຈັກໜຶ່ງ ກິນນ້ຳແລ້ວກໍຊົມວິວ. ອັນນີ້ຊື່ແມ່ນຫຍັງຂອງມັນກໍບໍ່ຮູ້ເນາະ ອັນນີ້ບໍ່ຮູ້ຊື່ຂອງມັນ. ດຽວໄປຢູ່ທາງນັ້ນ ຢູ່ທາງນັ້ນເບິ່ງ. ນີ້ຈະເປັນນ້ຳພຸ. ໂອ້ ມີເຫັດພ້ອມ ນີ້ ປາກທາງອອກ ມີເຫັດ ມີຜູ້ສາວພ້ອມ. ເຮົາໄປເບິ່ງນ້ຳພຸນີ້ກັນເນາະ ຍ່າງລົງກັນເລີຍ. ໂອ້ ມີຮອດມົດ ມົດແດງອັນນີ້ ເຫັນບໍ່? ໂອ້ ຈະເອມົດ ສະບາຍດີມົດ. ມົດປວກ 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 ງາມຫຼາຍ ງາມຫຼາຍ. ບັນຍາກາດໂຄດ ໂຄດດີເລີຍ ບັນຍາກາດ. ທາງພຸ້ນກໍຈະມີຮ້ານທາງພຸ້ນນະ ເຄື່ອງປັ່ນໄຟ ພະລັງງານ ພະລັງງານເກັບໄຟ. ດຽວເຮົາໄປເບິ່ງອັນຈຸດທີ່ອັນນ່າ ພິເສດທີ່ສຸດກໍຄືອັນ ອັນນີ້ຈະເປັນກາເຟດອກບົວ ກາເຟໂລຕັດ. ຢູ່ຈັງຫວັດໜອງຄາຍນະທຸກຄົນນະ. ນນີ້ແຫຼະເປົ້າໝາຍທີ່ເຮົາ ນີ້ ໃນທີ່ສຸດເຮົາກໍມາຮອດ. ອັນນີ້ເປັນບຶງດອກບົວ ບັນຍາກາດໂຄດດີເລີຍ ບັນຍາກາດ. ຄາເຟທີ່ອອກຊື່ແມ່ນໂຕນີ້ນີ້ແຫຼະ ດອກບົວ. ໄປ ເຮົາໄປຢູ່ທາງນັ້ນ ເບິ່ງວິວຢູ່ທາງນັ້ນເນາະ ເພາະວ່າມັນຈະເຫັນດີກວ່າຢູ່ທາງນີ້. ກວ້າງເດີທຸກຄົນ. ໂອ້ ທາງນີ້ບໍ່ມີບ່ອນໄປ. ນີ້ເຮົາຈະເຂົ້າມາທາງນັ້ນ ຍ່າງໄປທາງນີ້. ດຽວເຮົາຍ່າງ ດຽວເຮົາຊິອ້ອມໄປທາງນັ້ນເນາະ ອ້ອມແລ້ວເຮົາຍ່າງລົງໄປເບິ່ງເນາະ. ໄປຖ່າຍບໍລິເວນນີ້ໜ້ອຍໜຶ່ງເນາະ ຈຸດຊົມວິວ ເປົ້າໝາຍທີ່ເຮົາຕ້ອງການມາຄືຕົວນີ້ແຫຼະ. ໄປທຸກຄົນ ໄປທາງພຸ້ນເລີຍ. ນີ້ເຮົາກໍມາຮອດທາງນີ້ລະ ມາຊົມເຫັດກ່ອນອັນນີ້. ໂອ້ ຖ້າເປັນເຫັດຢູ່ບ້ານເຮົານີ້ແມ່ນເຫັດໄຕເບືອນີ້. ອັນນີ້ແມ່ນເຫັດປູນເດີ ອັນນີ້ເຫັດປອມ ເຫັດປູນ. ເຫັດແດງ. ໄປເບິ່ງຈຸດນີ້ແຫຼະ ຈຸດໄຮໄລຂອງອັນຮ້ານນີ້ນະ ຄອຟຟີນີ້ນະ. ດຽວເຮົາມານັ່ງນີ້ເນາະ ນັ່ງນີ້. ດຽວຊິພາທຸກຄົນເຂົ້າໄປເນາະ ໄປ ໄປເລີຍ. ຕົວນີ້ອັນ ເຂົ້າມາໃນແລ້ວທຸກຄົນ. ບໍ່ ມີນ້ຳພຸ ນ້ຳຕົກຕາດພ້ອມ ແນ່. ຈຸດແຖວນີ້ແຫຼະເປັນອັນໄຮໄລເອກຂອງອັນຮ້ານນີ້ເນາະ ຮ້ານຄອຟຟີດອກບົວ. ບັນຍາກາດ ໂອ້ ດອກບົວທຸກຄົນ ດອກບົວກຳລັງບານ ງາມ ງາມຄັກ. ງາມບໍ່ທຸກຄົນ ງາມບໍ່? ໂອ້ ສະອອນດອກບົວ. ຢາກໄດ້ບໍ່? ຢາກໄດ້ກໍລົງໄປເອົາເລີຍ. ຊິໄດ້ເວລາກັບແລ້ວເດ້ທຸກຄົນ. ໂອ້ຍ ເບິ່ງຮົ່ມ. ຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ເອົາ ບາຍບາຍ.